ຂ້າພະເຈົ້າເປັນສັນຍະລັກຂອງໂຄງການທີ່ກ່ຽວຂ້ອງກັບສຸຂາພິບານໃນຕົວເມືອງ ໂດຍການຮ່ວມມືຂອງກະຊວງໂຍທາທິການ ແລະ ຂົນສົ່ງ ກັບອົງກອນອິດສະຫຼະ WSP ພູມໃຈສະເໜີໂຄງການດີໆ ທີ່ມີຊື່ວ່າ ຕົວເມືອງສີວິໄລ ຄົນທັນສະໄໝ ໃສ່ໃຈຄວາມສະອາດ ແລະ ຍັງມີຜູ້ແທນໂຄງການທີ່ຈະນຳສະເໜີໂຄງການກັບຂ້າພະເຈົ້າອີກຜູ້ໜຶ່ງ ນັ້ນກໍຄື ຕິ່ງ ໄພລະວັນ ນັ້ນເອງ. ສະບາຍດີທ່ານຜູ້ຊົມ. ສະອາດຮູ້ບໍ່ວ່າໂຄງການດີໆຂອງພວກເຮົາຈະມີກິດຈະກຳຫຍັງແດ່? ໂອ້ ມີຫຼາກຫຼາຍຢ່າງເລີຍ, ບໍ່ວ່າຈະເປັນການຈັດກິດຈະກຳຕາມສະຖາບັນການສຶກສາຫ້າສະຖາບັນ, ໃນກິດຈະກຳກໍມີການຫຼິ້ນເກມ, ແຈກຂອງລາງວັນຫຼາຍຢ່າງ, ອີກທັງມີລະຄອນເວທີ ແລະ ກິດຈະກຳອື່ນໆອີກຫຼາກຫຼາຍ. ແລະ ສະອາດຮູ້ບໍ່ວ່າຈະໄປຈັດກິດຈະກຳຢູ່ບ່ອນໃດ ແລະ ມື້ໃດແດ່? ເຈົ້າ, ລາຍລະອຽດຂອງການຈັດກິດຈະກຳມີດັ່ງຕໍ່ໄປນີ້. ຍັງບໍ່ໝົດພຽງເທົ່ານີ້, ພວກເຮົາຍັງມີການຈັດການປະກວດໃນປະເພດຕ່າງໆ ທີ່ກ່ຽວຂ້ອງກັບໂຄງການອີກສາມປະເພດ ໄດ້ແກ່ ໂອ້ ມີກິດຈະກຳສຳລັບພວກເຮົາທຸກຄົນແທ້ນໍ ແລະ ຍັງມີກິດຈະກຳໃນມື້ປິດງານຂອງໂຄງການທີ່ສູນການຄ້າລາວໄອເຕັກ. ໃນມື້ນັ້ນຍັງມີກິດຈະກຳເກມຕ່າງໆ ແລະ ທີ່ສຳຄັນທີ່ສຸດ ທຸກຄົນທີ່ເຂົ້າຮ່ວມງານຍັງຊິໄດ້ເປັນກຳມະການໃນການຕັດສິນການປະກວດນຳໃດ໋. ຕິ່ງກໍຂໍເຊີນຊວນທຸກໆທ່ານເຂົ້າໄປຮ່ວມແຮງຮ່ວມໃຈເຂົ້າຮ່ວມກິດຈະກຳນຳກັນເນາະ. ແລ້ວພົບກັນກັບຕິ່ງ ແລະ ສະອາດໃນກິດຈະກຳດີໆຂອງໂຄງການຕາມສະຖານທີ່ຕ່າງໆເດີ. ສະບາຍດີ. ແລ້ວພົບກັນ.